ສະບາຍດີຕາສິດ. ຕາສິດເຊົາອັນນັ້ນເລື່ອງນາງແດງລະບໍ່? ເຈົ້າຢາກໄປຖ່າຍລະຢູ່ບໍ່ດຽວນີ້? ຄັນເຈົ້າຢາກໄປຖ່າຍ ມີຄົນອະນຸຍາດໃຫ້ໄປຖ່າຍແລ້ວ. ອ້າວ ຜູ້ວ່າເປັນແຟນເປັນຜົວນີ້ແຫຼະ ເພິ່ນໂທມາຫາຂ້ອຍເດ້ ຫາກະໂທຕິດຕໍ່ມາຫາຂ້ອຍວ່າ ຢາກຍ້າຍມາຢູ່ບ້ານໂນນຍາງ ຢາກພານາງແດງມາຢູ່ໝ່ອງເກົ່າວ່າຊັ້ນ. ຂ້ອຍວ່າ ເອີ ຄັນຈະມາກໍຂ້ອຍຍິນດີນຳ ຂ້ອຍວ່າ ອັນແນວໃດເຮືອນເພິ່ນກໍກໍ່ໄວ້ໃຫ້ແລ້ວ ແລະມີແຕ່ເຈົ້າມາມຸງຫຼັງຄາມາກໍ່ເອົາ ຂ້ອຍວ່າ ກໍພາລາວຢູ່ ອັນເບິດຈັກ 4-5,000 ໂດລານີ້ບໍ່ໄດ້ບໍ່ ຂ້ອຍວ່າ ຄັນເຈົ້າຢາກມີຄວາມສຸກ ຂ້ອຍວ່າ. ລາວກໍວ່າ ເອີ ຂ້ອຍວ່າ ຂ້ອຍອອກໄອເດຍໃຫ້ລາວ ລາວກໍວ່າ ເອີ ແມ່ນແນ່ເນາະ ວ່າຊັ້ນ. ລາວວ່າ ພວກຢູທູບຍັງຢາກໄປຖ່າຍຢູ່ບໍ່? ໄປຖ່າຍລະເດີ ຂ້ອຍອະນຸຍາດໃຫ້ໄປ ລາວວ່າ. ລາວບອກ ລາວເວົ້າກັບຂ້ອຍມື້ນີ້ແຫຼະ ລາວໂທມາດຽວນີ້ ຂ້ອຍກໍໂທລະຫາລາວຕັ້ງແຕ່ດົນພຸ້ນແຫຼະ. ບາດນີ້ຂ້ອຍວ່າ ອ້າວ ຄັນເຂົ້າໄປຖ່າຍນີ້ ອັນ ໃຜຊິບໍ່ເວົ້າບໍ່ວ່າບໍ່? ຂ້ອຍວ່າ ບໍ່ ບໍ່ ເພິ່ນວ່າ ອັນ ຂ້ອຍອະນຸຍາດໃຫ້ໄປ. ເອົາ ເຈົ້າຢູ່ໃສດຽວນີ້? ຂ້ອຍວ່າ ຢູ່ເມກາ. ເອົາ ຢູ່ເມກາລະເຂົາຊິໄປຖ່າຍໄດ້ແນວໃດວະ? ຖ້າວ່າພວກເຈົ້າຢາກເຂົ້າ ຂ້ອຍຊິຖາມໃຫ້ລາວຄັກແນ່. ອັນ ລາວຢາກຊວນນາງແດງມາຢູ່ພີ້ແລ້ວ ລາວວ່າ ແຕ່ລາວໄປບອກພໍ່ບ້ານຕາແສງວ່າບໍ່ໃຫ້ພວກນັ້ນຂາຍດິນຂາຍດອນລາວ ແລະລາວຊິພານາງແດງມາຢູ່ ວ່າຊັ້ນ. ເອີ ຂ້ອຍກໍວ່າ ເຈົ້າກໍມາສ້າງມາສາເອົາ ລາວກໍບໍ່ມີໃຜ ຂ້ອຍວ່າ. ແຕ່ກີ້ຂ້ອຍຢາກຊ່ອຍ ເຈົ້າກໍບໍ່ພ້ອມຂ້ອຍ ຂ້ອຍວ່າ. ດຽວນີ້ຂ້ອຍເຊົາແລ້ວ ຂ້ອຍວ່າ. ແລ້ວຂ້ອຍກໍເບິ່ງລ້າໆ ຂ້ອຍກໍບອກເພິ່ນແນວນັ້ນ. ບາດນີ້ ຄັນລາວວ່າແນວໃດ ຂ້ອຍຊິຕິດຕໍ່ຫາເຈົ້າໃໝ່ເດີ ຄັນເຈົ້າຢາກໄປຖ່າຍເດີ ລາວຊິວ່າແນວໃດ ລາວຊິໃຫ້ໃຜໄປຖ່າຍແນວໃດ. ໂອເຄ ຂ້ອຍຕິດຕໍ່ຫາເຈົ້າໃໝ່ ຄັນລາວໂທມາວ່າແນວໃດ. ອ້າວ ສ່ຳນີ້ພໍດີເນາະທຸກຄົນເນາະ. ກ່ອນອື່ນເບິດກໍໄດ້ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ແລ້ວກະສະຫວັດດີເອັຟຊີຂອງຕຸສິດເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ພົບພໍ້ກັນກັບຕຸສິດປັນສຸກທຸກຄົນເນາະ ຍາມແລງໆ ທຸກຄົນເອີຍ ພົບພໍ້ກັນຍາມແລງໆ ຫຼືວ່າຕອນເດິກໆ ຕອນກາງຄືນ. ຂໍອະນຸຍາດເດີທຸກຄົນເດີ ກ່ອນອື່ນແປງອັນນີ້ກ່ອນ. ບັດນີ້ມີເລື່ອງຊິມາເລົ່າສູ່ທຸກຄົນຟັງ ທຸກຄົນເອີຍເນາະ ແລະກະມາ ຕຸສິດຈະມາຂໍຄວາມຄິດເຫັນເບິດນຳເບິດທຸກຄູ່ທຸກຄົນ ພີ່ນ້ອງເອີຍເນາະ. ເຊື່ອວ່າເອັຟຊີຕຸສິດນີ້ຕິດຕາມເລື່ອງນີ້ ແລະກະເຄີຍເວົ້າ ຫຼາຍຄົນເຄີຍເວົ້າ ຜູ້ຫຼັກຜູ້ໃຫຍ່ ພໍ່ແມ່ຢູ່ທາງເມກາ ຫຼືຢູ່ໄທແດ່ ແລະກະທຸກໆຄົນທີ່ຕິດຕາມ ນັ້ນກະຄືເລື່ອງຂອງນ້ອງແດງນ້ອຍ ພີ່ນ້ອງ ເລື່ອງຂອງນ້ອງແດງ. ລະຄອນເລື່ອງນີ້ຍັງບໍ່ຈົບ ພີ່ນ້ອງເອີຍ ມີພາກໃໝ່ມາອີກແລ້ວບາດນີ້ເນາະ. ພາກນີ້ຊິເປັນຈັ່ງໃດ ທຸກຄົນມາຕິດຕາມຮັບຊົມຮັບຟັງນຳກັນ ສິ່ງທີ່ຕຸສິດຈະເວົ້າສູ່ຟັງຕໍ່ໄປນີ້ ແຕ່ວ່າມັນຄືເລື່ອງຈິງແນ່ນອນ ພີ່ນ້ອງເອີຍເນາະ. ແຕ່ກ່ອນອື່ນເບິດທຸກຄົນ ຫວ່າງແລງນີ້ທຸກຄົນໄດ້ເບິ່ງຄລິບເນາະ ທີ່ຕຸສິດເອົາສິ້ນໄປໃຫ້ແມ່ນ້ອງມະນາວ ແຕ່ວ່າມີການຜິດພາດໜ້ອຍໜຶ່ງທຸກຄົນເອີຍເນາະ ກໍບໍ່ໜ້ອຍແຫຼະ ກໍຜິດພາດຫຼາຍຢູ່ ເປັນຄວາມຜິດຂອງຕຸສິດເອງ. ຕຸສິດຕ້ອງກາບຂໍໂທດເດີ ຂໍໂທດ ບໍ່ມີຄຳອະທິບາຍອີ່ຫຍັງ ບໍ່ມີຄຳແກ້ໂຕອີ່ຫຍັງ ມີແຕ່ຄຳຂໍໂທດ ຂໍໂທດແມ່ນ້ຳທິບຫຼາຍໆ ກັບພໍ່ລູຫຼາຍໆ ພີ່ນ້ອງເອີຍເນາະ. ເດີແມ່ນ້ຳທິບ ພໍ່ລູເອີຍເນາະ ກໍເປັນຄວາມບົກຜ່ອງຂອງຕຸສິດເອງ ພີ່ນ້ອງເອີຍ ກໍຄືວ່າ ຄຸຍກັນທີແລກນັ້ນ ແມ່ນ້ຳທິບນັ້ນບອກວ່າໃຫ້ແມ່ນ້ຳທິບຊື້ສິ້ນມາໃຫ້ຈຳນວນຫົກຜືນ ແລະ ເອົາໃຫ້ແມ່ນ້ອງມະນາວນະຜືນໜຶ່ງ ໃຫ້ສາວກຶມຜືນໜຶ່ງ ສາວຫຼາຍຜືນໜຶ່ງ ສາວຫວ່າງຜືນໜຶ່ງເນາະ ຜູ້ທີ່ເຄີຍພານ້ອງມະນາວໄປປົວຢູ່ມຸກນັ້ນແຫຼະພີ່ນ້ອງ. ແລະ ຄວາມຜິດຂອງຕຸສິດກໍຄືວ່າ ຕຸສິດນັ້ນ ແມ່ນ້ຳທິບນັ້ນຝາກມານັ້ນກະເຫິງ ຄືຕຸສິດເວົ້າແຫຼະເນາະ ເກືອບເດືອນໜຶ່ງແລ້ວພີ່ນ້ອງເອີຍ. ແຕ່ວ່າຕຸສິດນັ້ນວຽກຫຼາຍ ບໍ່ໄດ້ໄປເອົາເນາະ ຕ້ອງຂໍໂທດ ແລະ ບໍ່ໄດ້ໄປເອົາ. ບັດນີ້ການທີ່ວ່າບໍ່ໄດ້ໄປເອົານັ້ນ ມັນກໍເລີຍເຮັດໃຫ້ຕຸສິດນັ້ນສະໝອງກໍລືມ ສະໝອງຕຸສິດນັ້ນຫຼາຍເລື່ອງ. ບໍ່ແມ່ນວ່າຕຸສິດນີ້ບໍ່ຟັງ ແລະກະບໍ່ຈື່ໃນສິ່ງທີ່ແມ່ບອກໄດ໋ ທຸກຄົນເອີຍເນາະ ບໍ່ຟັງໄດ໋ ຟັງແຕ່ວ່າລືມພີ່ນ້ອງ ລືມຄັກລືມແນ່ອີ່ຫຼີ ລືມອີ່ຫຼີເນາະ ໃຫ້ເປັນອີ່ຫຍັງກໍໄດ້ ວ່າຊີ້ຊະ. ຕັ້ງແຕ່ຖ່າຍຢູທູບມາພີ່ນ້ອງເອີຍເນາະ ບໍ່ເຄີຍເລີຍທີ່ຈະບໍ່ເອົາໃຈໃສ່ ແຕ່ລະຢ່າງນະ ເອົາໃຈໃສ່ເບິດ ແຕ່ວ່າມັນລືມຄັກລືມແນ່ ຈາກເຫດການຫຼາຍໆສິ່ງຫຼາຍໆຢ່າງນະ ເຮົາກໍລືມ ຕຸສິດນີ້ແຫຼະ ຄວາມຜິດຢູ່ທີ່ຕຸສິດ. ອັນນີ້ຄັນແມ່ນ້ຳທິບກັບພໍ່ລູເພິ່ນຊິຮ້າຍຊິວ່າກະນ້ອມຮັບເອົາພີ່ນ້ອງເອີຍເນາະ ຈະບໍ່ໄດ້ວ່າຫຍັງເນາະ. ເພາະວ່າຫຼາຍແນວພີ່ນ້ອງ ພຸ້ນແລ້ວ ຕັ້ງແຕ່ໄປ ກ່ອນໜ້າທີ່ຈະໄປເອົາລຸງມາແຕ່ບ້ານພຸ້ນແຫຼະ ຄືທຸກຄົນກໍໄດ້ເບິ່ງແຫຼະເນາະ ບໍ່ຈັກທີ່ກໍໄປ ຕັ້ງແຕ່ລຸງມາແຕ່ໄທພີ່ນ້ອງເອີຍ ຕັ້ງແຕ່ລຸງອັນອ້າຍເມຍນັ້ນ ໂຊເຈັບໂຊມາແຕ່ໄທ ແລ້ວກໍຕຸສິດກໍພາໄປປົວເຫາະຫອບ ບໍ່ຈັກຄອບຄົວເຈົ້າເອງແນ່ ມັນໂລດ ສະໝອງແທບຈະບໍ່ໄດ້ພັກຜ່ອນເລີຍທຸກຄົນເອີຍເນາະ. ແລ້ວກໍມາຫຼາຍເລື່ອງຫຼາຍລາວ ແລ້ວກໍມາເລື່ອງນ້ອງມະນາວແນ່ກັບແມ່ຕີກັນຜິດກັນ ມັນຫຼາຍອັນຫຼາຍຢ່າງແນ່ ວ່າຈັກເຂົ້າວຽກຢູ່ເຮືອນ ແລ້ວກໍວຽກຢູ່ເຮືອນແນ່ ແລ້ວກໍບໍ່ຈັກເອົາລູກແນ່ ແລ້ວກໍບໍ່ຈັກຢາກຊ່ອຍນ້ອງມະນາວແນ່ ໃສ່ໃຈເບິດທຸກຢ່າງຫັ້ນແຫຼະ ແຕ່ວ່າບໍ່ຄິດບໍ່ຝັນວ່າຕົວເອງກໍຊິລືມເລື່ອງນີ້ ແລະ ຄວາມຜິດກໍຄືວ່າຕຸສິດເອົາໄປໃຫ້ແມ່ນ້ອງມະນາວແຫຼະ ຕຸສິດບອກແມ່ນ້ອງມະນາວວ່າມອບໃຫ້ແມ່ນ້ອງມະນາວເບິດຫັ້ນນະທຸກຄົນ ຜິດຕົວນີ້ແຫຼະ ແລະ ມາຊວດຫົວເມືອ ຊວດຫົວເມືອ ແມ່ນ້ຳທິບເພິ່ນກໍທັກວ່າ ອັນລູກລືມຈຸດປະສົງທີ່ແມ່ບອກກ່ຽວກັບສິ້ນບໍ ຜ້າຖົງຫັ້ນແຫຼະທຸກຄົນ. ແມ່ເວົ້າແບບນີ້ແຫຼະ ຕຸສິດຊວດຫົວເມືອເລີຍບາດນີ້ ສະໝອງກໍຊວດຫົວເມືອແຫຼະ ລືມອີ່ຫຼີພີ່ນ້ອງ ຂໍໂທດອີ່ຫຼີເດີແມ່ເດີ ຂໍໂທດອີ່ຫຼີ. ບໍ່ມີຄຳແກ້ໂຕຫຍັງ ມີແຕ່ຂໍໂທດ ເພາະວ່າໃສ່ໃຈຢູ່ ແຕ່ວ່າມັນລືມອີ່ຫຼີ ເລື່ອງອັນນີ້ ລືມຄັກລືມແນ່ເນາະ. ເລື່ອງນີ້ແຫຼະຜິດພາດອີ່ຫຼີທຸກຄົນເອີຍເນາະ. ບັດນີ້ມາກ່ຽວກັບເລື່ອງຂອງນ້ອງແດງນ້ອຍພີ່ນ້ອງ ກ່ຽວກັບເລື່ອງຂອງນ້ອງແດງ ຕັ້ງແຕ່ອາທິດກ່ອນພຸ້ນແຫຼະ ແຕ່ຕຸສິດກະບໍ່ມີເວລາເຮັດຄລິບກ່ຽວກັບນ້ອງແດງ ແລະກະຈະຖາມ FC ທຸກຄົນເນາະ ຈະວ່າຈັ່ງໃດກ່ຽວກັບເລື່ອງນ້ອງແດງ. ມີ FC ຫຼາຍໆທ່ານຄິດຖືກ ແລະກະເວົ້າຖືກ ຖືກເບິດທຸກຢ່າງ ສຸດທ້າຍກະເປັນຄືຊຸມເຮົາຄິດອີ່ຫຼີພີ່ນ້ອງ ເປັນຄື FC ເຄີຍເວົ້າ ຕັ້ງແຕ່ຕອນຜົວລາວມາເນາະ ພີ່ນ້ອງເອີຍເນາະ ຕັ້ງແຕ່ອັນຜົວລາວມາເນາະ ບ່າວຍາຫັ້ນແຫຼະ ທີແລກວ່າເປັນພໍ່ຮັກຫັ້ນແຫຼະ ແຕ່ກໍບໍ່ໄດ້ວ່າຫຍັງເດີເນາະ ເພິ່ນໄດ້ມາເອົາກັບນ້ອງແດງ ກໍເປັນຜົວເປັນເມຍກັນຄັກແນ່ ເພິ່ນກໍອາດຊິແຕ່ງຊິຂໍກັບອາວອາເພິ່ນທາງພຸ້ນ ແລະເພິ່ນກໍບໍ່ໄດ້ຮອດເຮົາດອກເນາະ ບໍ່ໄດ້ຮອດຕຸສິດ ແລະກະແມ້ກະທັ່ງວ່າຖ່າຍຄລິບເພິ່ນກໍຍັງຫ້າມຕອນນັ້ນ ເພິ່ນກໍໄດ້ສົ່ງມາຫາແຕ່ລະຄົນວ່າບໍ່ໃຫ້ເຮັດຄລິບກ່ຽວກັບນ້ອງແດງ ແລະກໍກ່ຽວກັບລາວເນາະ ແລະມາປັດຈຸບັນນີ້ແມ່ນລາວໄດ້ມາຂໍຮ້ອງ ຢາກໃຫ້ຕຸສິດກັບໄປຊ່ອຍນ້ອງແດງ ກັບໄປຖ່າຍຄລິບນ້ອງແດງ ແລະກະຢາກໃຫ້ຕຸສິດໄປເອົານ້ອງແດງຈາກບ້ານໂຄກເລ້ງ ກັບອາວກັບອາລາວນັ້ນ ເພື່ອມາຢູ່ບ້ານໂນນຍາງ ຢູ່ເຮືອນຫຼັງເກົ່າລາວ ເພື່ອວ່າລາວຈະສ້າງເຮືອນໃຫ້ນ້ອງແດງຢູ່ພີ້. ອັນນີ້ຕຸສິດຈະຂໍເວົ້າແບບໃນນາມທີ່ວ່າເປັນກາງເດີພີ່ນ້ອງເດີ ເປັນກາງ ບໍ່ໄດ້ວ່າໃຜດີ ບໍ່ໄດ້ວ່າໃຜຊົ່ວ ແລ້ວກໍບໍ່ໄດ້ວ່າຫຍັງ ແຕ່ອະທິບາຍສູ່ຟັງ. ຜົວລາວຕິດຕໍ່ມາໃນຄັ້ງນີ້ ວ່າມັນເກີດຫຍັງຂຶ້ນ. ແຕ່ຫຼັກໆ ສິ່ງທີ່ມັນເກີດຂຶ້ນອີ່ຫຼີກໍຄື ສິ່ງທີ່ FC ກັບຕຸສິດຄິດໄວ້ວ່າ FC ກໍຄອມເມັນມາຫຼາຍວ່າ ມີຈັກມື້ນ້ອງແດງ ແລະ ຜົວນີ້ ຕ້ອງໄດ້ກັບມາຫາ ແລະ ຂໍຮ້ອງໃຫ້ຊ່ວຍເຫຼືອເນາະ. ແລະ ຕຸສິດຢາກຖາມ FC ວ່າ ຕຸສິດຄວນຈະເຮັດຈັ່ງໃດເນາະ? ຄວນຈະໃຫ້ໂອກາດນ້ອງແດງບໍ່? ຊ່ວຍເຫຼືອນ້ອງແດງບໍ່? ແລະ ຕຸສິດກໍຢາກຖາມຜົວລາວຢູ່ໄດ໋ວ່າ ນະຕອນນັ້ນທີ່ລາວມາຫັ້ນ ເປັນຫຍັງເນາະ? ເຫດຜົນອັນໃດ ຄືປິດບັງ ແລະ ຄືບໍ່ຢາກໃຫ້ເຮົາຖ່າຍຄລິບ ແລະ ຄືເຕະເຮົາອອກ ຄືກີດກັ້ນຕຸສິດນີ້ອອກ ທັງທີ່ຕຸສິດນີ້ຊ່ວຍເຫຼືອນ້ອງແດງມາຕະຫຼອດ ຄືທຸກຄົນເຫັນເນາະ ລົດລາງຕຸສິດ ນ້ຳມູກນ້ຳມັນຕຸສິດ ບໍ່ໄດ້ໃຫ້ນ້ອງແດງໃສ່ໃຫ້ ໄປຮັບໄປສົ່ງ ແລ່ນສຳມະໂນຄົວ ພາໄປໂຮງໝໍຢູ່ແກ້ງກອກ ໂອ້ຍ ຫຼາຍລົບຫຼາຍຕ່າວ ຄິດນ້ອຍໃຈຢູ່ໃດ໋ພີ່ນ້ອງ ນະເວລານັ້ນນະ ຄິດວ່າ ທັງທີ່ຊ່ອຍເມຍລາວ ຕອນລາວຢູ່ເມການະ ລາວບໍ່ຄິດເຫັນຄວາມດີເຮົາເລີຍບໍຫັ້ນນະ. ແຕ່ກໍບໍ່ໄດ້ວ່າຫຍັງ ຄິດວ່າລາວຄືຊິກຸ້ມລູກກຸ້ມເມຍລາວ ກຸ້ມນ້ອງແດງ ກໍເລີຍວ່າ ກໍປ່ອຍແລ້ວເນາະ ພີ່ນ້ອງ ກໍບໍ່ໄດ້ວ່າຫຍັງເນາະ ເປັນຫ່ວງຢູ່ນ້ອງແດງນະ. ແຕ່ມາປັດຈຸບັນນີ້ ຜົວລາວເປັນຫຍັງເນາະ ຄືຢາກໃຫ້ກັບໄປຊ່ອຍນ້ອງແດງ ແລະ ເອົາມາຢູ່ພີ້? ອັນນີ້ເວົ້າໃນມຸມທີ່ຄິດວ່າໄດ້ຍິນມາ ແລ້ວກະອາດຈະຄິດວ່າ ຜົວນ້ອງແດງນີ້ ກັບອາວກັບອາລາວນີ້ ຫຼືວ່າກັບນ້ອງແດງກັບອາວກັບອາເພິ່ນນີ້ ມີບັນຫາກັນບໍ່ເນາະ ຫຼືວ່າແນວໃດ? ແຕ່ວ່າເລື່ອງຄອບຄົວເພິ່ນອັນນີ້ເນາະ ດຽວເຮົາຈັ່ງສະຫຼຸບກັນທ້າຍຄລິບພີ່ນ້ອງ ແລະ ຊິຫາທາງອອກໃຫ້ຜົວລາວເນາະ. ຖ້າວ່າລາວຢາກມີຈຸດປະສົງຢາກຈະເອົາເມຍລາວກັບມາຢູ່ເຮືອນບ້ານໂນນຍາງນີ້ນະພີ່ນ້ອງ. ດຽວຕຸສິດຈະເປີດຄລິບສຽງຄລິບໜຶ່ງທີ່ເພິ່ນສົ່ງມາ, ແຕ່ເພິ່ນບໍ່ໄດ້ສົ່ງມາຫາຕຸສິດພີ່ນ້ອງ, ເພິ່ນສົ່ງຜ່ານບຸກຄົນບຸກຄົນໜຶ່ງ ເປັນແມ່ຈາກເມກາ. ແຕ່ວ່າຕຸສິດກໍຖາມວ່າ ເປັນຫຍັງ ອັນນັ້ນ ຜົວນ້ອງມະນາວນະ ຄືບໍ່ສົ່ງມາຫາເອງເນາະ? ຕຸສິດຖາມຫັ້ນນະ ແລະ ລາວເວົ້າວ່າ ຜົວນ້ອງມະນາວນະ ລາວບໍ່ກ້າສົ່ງມາຫາຕູ້ສິດ ແລ້ວກະລາວວ່າບໍ່ມີເພຈຕູ້ສິດ ລາວອາດຈະບລັອກຕູ້ສິດໄປແລ້ວຫັ້ນນະພີ່ນ້ອງເນາະ. ຕູ້ສິດກະຂໍອະນຸຍາດເດີເນາະ ແລະຈະເປີດຄລິບສຽງແມ່ເພິ່ນໃຫ້. ແມ່ເພິ່ນກະຫວັງດີຫັ້ນແຫຼະເນາະ ແຕ່ວ່າຈະບໍ່ອອກຊື່ອອກສຽງອອກນາມແມ່ເພິ່ນດອກ ດຽວຊິເປີດໃຫ້ຟັງເນາະ ວ່າເປັນຫຍັງພີ່ນ້ອງ. ຈະໄປດອກ ຄັນລາວບໍ່ເມື່ອຍ ຄັນລາວເມື່ອຍເປັນຕາໄປຢູ່. ອັນນີ້ລາວ ຄລິບສຽງນີ້ຈັກເລີ່ມຕົ້ນຕັ້ງແຕ່ຕອນໃດເດີພີ່ນ້ອງເດີ. ອ້າວ ຜູ້ວ່າເປັນແຟນເປັນຜົວນີ້ ລາວໂທມາຫາຂ້ອຍຫຼາຍໆເທື່ອລະມື້ນີ້ ລາວກໍຢາກລົມວ່າຢາກໃຫ້ຢູທູບໄປຖ່າຍ. ເອົ້າ ກໍວ່າໄປຖ່າຍໄດ້ຈັ່ງໃດ ເຂົາຄົນຜູ້ເຈົ້າຂອງເຮືອນເຂົາກໍບໍ່ໃຫ້ເຂົ້າແລ້ວເນາະ ເຂົາວ່າ ເຂົາບອກ. ນີ້ໆ ພີ່ນ້ອງນີ້. ສະບາຍດີຕາສິດ. ນີ້ໆໆ ຕອນນີ້ລາວສົ່ງມາໃໝ່. ທຳອິດແມ່ນີ້ເນາະ ລາວເປັນຫ່ວງນ້ອງແດງໄດ໋ແມ່ນີ້ນະ ລາວດີຢູ່ພີ່ນ້ອງເອີຍເນາະ. ເດີ ຟັງນຳກັນເດີທຸກຄົນເດີ ດຽວຊິວ່າຕູ້ສິດເວົ້າເອົາ. ດີຕາສິດ ສະບາຍດີຕາສິດ. ຕາສິດເຊົາອັນນັ້ນເລື່ອງນາງແດງລະບໍ່? ເຈົ້າຢາກໄປຖ່າຍລາວຢູ່ບໍ່ດຽວນີ້? ຄັນເຈົ້າຢາກໄປຖ່າຍ ມີຄົນອະນຸຍາດໃຫ້ໄປຖ່າຍແລ້ວ. ຫັ້ນແຫຼະ ແລະຕູ້ສິດກໍຖາມວ່າ ໃຜອະນຸຍາດ? ເພາະວ່າຕູ້ສິດກໍບໍ່ຢາກເຂົ້າໄປເນາະ ຢ້ານມີບັນຫາກັນ ເວົ້າງ່າຍໆຊະ. ແຕ່ວ່າຕູ້ສິດກັບອາວກັບອາລາວນີ້ກໍບໍ່ໄດ້ມີບັນຫາຫຍັງດອກເນາະ ແຕ່ວ່າໃນເມື່ອນ້ອງແດງໄປມີຊີວິດທີ່ດີ ເຮົາກໍບໍ່ຢາກເຂົ້າໄປລົບກວນເພິ່ນ. ເອົາມາຟັງຕໍ່ທຸກຄົນ ຟັງກັນຍາວໆ ແລ້ວຈັ່ງວ່າກັນນຳຫຼັງເນາະ. ອ້າວ ຜູ້ວ່າເປັນແຟນເປັນຜົວນີ້ແຫຼະ ເພິ່ນໂທມາຫາຂ້ອຍເດ້ ຫາກະໂທຕິດຕໍ່ມາຫາຂ້ອຍວ່າ ຢາກຍ້າຍມາຢູ່ບ້ານໂນນຍາງ ຢາກພານາງແດງມາຢູ່ໝ່ອງເກົ່າວ່າຊັ້ນ. ຂ້ອຍວ່າ ເອີ ຄັນຈະມາກໍຂ້ອຍຍິນດີນຳ ຂ້ອຍວ່າ ອັນແນວໃດເຮືອນເພິ່ນກໍກໍ່ໄວ້ໃຫ້ແລ້ວ ແລະມີແຕ່ເຈົ້າມາມຸງຫຼັງຄາມາກໍ່ເອົາ ຂ້ອຍວ່າກໍພາລາວຢູ່. ອັນເບິດຈັກ 4-5,000 ໂດລານີ້ບໍ່ໄດ້ບໍ່ ຂ້ອຍວ່າ ຄັນເຈົ້າຢາກມີຄວາມສຸກ ຂ້ອຍວ່າ. ລາວກໍວ່າ ເອີ ຂ້ອຍວ່າ ຂ້ອຍອອກໄອເດຍໃຫ້ລາວ ລາວກໍວ່າ ເອີ ແມ່ນແນ່ເນາະ ວ່າຊັ້ນ. ລາວວ່າ ພວກຢູທູບຍັງຢາກໄປຖ່າຍຢູ່ບໍ່? ໄປຖ່າຍລະເດີ ຂ້ອຍອະນຸຍາດໃຫ້ໄປ ລາວວ່າ. ລາວບອກ ລາວເວົ້າກັບຂ້ອຍມື້ນີ້ແຫຼະ ລາວໂທມາດຽວນີ້. ຂ້ອຍກໍໂທລະຫາລາວຕັ້ງແຕ່ດົນພຸ້ນແຫຼະ. ບາດນີ້ຂ້ອຍວ່າ ເອົ້າ ຄັນເຂົ້າໄປຖ່າຍນີ້ ອັນ ໃຜຊິບໍ່ເວົ້າບໍ່ວ່າບໍ່? ຂ້ອຍວ່າ ບໍ່ ບໍ່ ເພິ່ນວ່າ ອັນ ຂ້ອຍອະນຸຍາດໃຫ້ໄປ. ເອົ້າ ເອົ້າ ເຈົ້າຢູ່ໃສດຽວນີ້? ຂ້ອຍວ່າ ຢູ່ເມກາ. ເອົ້າ ຢູ່ເມກາແລ້ວເຂົາຊິໄປຖ່າຍໄດ້ແນວໃດວະ? ຖ້າວ່າພວກເຈົ້າຢາກເຂົ້າ ຂ້ອຍຊິຖາມໃຫ້ລາວຄັກແນ່. ອັນ ລາວຢາກຊວນນາງແດງມາຢູ່ພີ້ແລ້ວ ລາວວ່າ. ແຕ່ລາວໄປບອກພໍ່ບ້ານຕາແສງວ່າບໍ່ໃຫ້ພວກນັ້ນຂາຍດິນຂາຍດອນລາວ ແລະລາວຊິພານາງແດງມາຢູ່ ວ່າຊັ້ນ. ເອີ ຂ້ອຍກໍວ່າ ເຈົ້າກໍມາສ້າງມາສາເອົາ ລາວກໍບໍ່ມີໃຜ ຂ້ອຍວ່າ. ແຕ່ກີ້ຂ້ອຍຢາກຊ່ອຍ ເຈົ້າກໍບໍ່ພ້ອມຂ້ອຍ ຂ້ອຍວ່າ. ດຽວນີ້ຂ້ອຍເຊົາແລ້ວ ຂ້ອຍວ່າ. ແລ້ວຂ້ອຍກໍເບິ່ງລ້າໆ ຂ້ອຍກໍບອກເພິ່ນແນວນັ້ນ. ບາດນີ້ ຄັນລາວວ່າແນວໃດ ຂ້ອຍຊິຕິດຕໍ່ຫາເຈົ້າໃໝ່ເດີ ຄັນເຈົ້າຢາກໄປຖ່າຍເດີ. ລາວຊິວ່າແນວໃດ ລາວຊິໃຫ້ໃຜໄປຖ່າຍແນວໃດ. ໂອເຄ ຂ້ອຍຕິດຕໍ່ຫາເຈົ້າໃໝ່ ຄັນລາວໂທມາວ່າແນວໃດ. ລາວໂທມາຫາຂ້ອຍຫຼາຍໆເທື່ອຫຼາຍມື້ນີ້ ລາວກໍຢາກລົມວ່າຢາກໃຫ້ຢູທູບໄປຖ່າຍ. ເອົ້າ ຂ້ອຍວ່າໄປຖ່າຍໄດ້ຈັ່ງໃດ ເຂົາຄົນຜູ້ເຈົ້າຂອງເຮືອນເຂົາກໍບໍ່ໃຫ້ເຂົ້າແລ້ວເນາະ ເຂົາວ່າ. ພີ່ນ້ອງໄດ້ ທຸກຄົນໄດ້ຍິນນຳກັນບໍ່? ຫຼາຍສຽງລາວສົ່ງມານີ້ ຫຼາຍ. ແລ້ວກະເພຈບ່າວຍານຳ ພີ່ນ້ອງເອີຍເນາະ ຫຼາຍໆ. ແລ້ວກະບາງສຽງກະ ມັນກະເປັນອັນ ເລື່ອງລາວຫຼາຍອັນຫຼາຍຢ່າງນີ້ກະ ເຮົາກໍບໍ່ຢາກເປີດເຜີຍປານໃດ ທຸກຄົນເອີຍເນາະ. ທຸກຄົນພໍຊິເຂົ້າໃຈບໍ່ພີ່ນ້ອງ? ບັດນີ້ທີ່ຕຸສິດເວົ້າໄປ ກໍຄືວ່າຜົວລາວນັ້ນຢາກໃຫ້ຕຸສິດນີ້ເຂົ້າໄປຊ່ອຍນ້ອງແດງອີກເທື່ອໜຶ່ງ, ຢາກໃຫ້ໄປຖ່າຍຄລິບ, ຢາກໃຫ້ເອົານ້ອງແດງນີ້ມາຢູ່ພີ້. ອາດຊິມີຫຍັງບໍ່ເນາະ ອັນນັ້ນເຮົາກໍບໍ່ຈັກດອກ ໃຫ້ຊຸມເພິ່ນລົມກັນເອງ. ແລະກະຢາກໃຫ້ນ້ອງແດງມາຢູ່ບ້ານໂນນຍາງແຫຼະ ຈັ່ງຊິເຮັດເຮືອນເຮັດຊານ. ເວົ້າງ່າຍໆນີ້ ເຫດຜົນເພິ່ນກໍຄືຊິຢາກເອົານ້ອງແດງອອກມາຢູ່ພີ້ຫັ້ນແຫຼະ. ກໍບໍ່ຮູ້ດອກວ່າເປັນຫຍັງເນາະ ເຮົາກໍຈະບໍ່ຖາມສໍ້ຫຼາຍດອກ. ແຕ່ວ່າໃນຄວາມຄິດເນາະ ກໍຄືຊິ FC ເຄີຍຄອມເມັນມາແຫຼະ ວ່າດຽວກໍມີບັນຫາກັນບໍ ຫຼືວ່າແນວໃດ ດຽວນ້ອງແດງກໍຢາກກັບມາ. ຕຸສິດເວົ້າຢູ່ວ່າຢ່າເພິ່ງມ້າງນາເຮືອນ ຢ່າເພິ່ງມ້າງໄປເບິດນາເນາະ ປະໄວ້ກ່ອນ. ຄັນວ່າອະນາຄົດຢູ່ບໍ່ໄດ້ ຢາກກັບມາກໍມາ. ຕຸສິດກໍເວົ້າຢູ່ເດ້ກັບປ້າບຸນ ແຕ່ຊ່ວງເວລານັ້ນກໍ ເຂົາກໍບໍ່ສົນບໍ່ຟັງຫຍັງ ກໍມາມ້າງນີ້ຫຍັງຫຍັງ ມ້າງໄປເບິດ. ແລະຖາມວ່າເລື່ອງຊ່ອຍນີ້ກັບຖ່າຍນີ້ ຕຸສິດເຮັດໄດ້ບໍ່? ກໍໄດ້ຢູ່ພີ່ນ້ອງເອີຍເນາະ. ແຕ່ບັດນີ້ຄັນສົມມຸດວ່າ ຖ້າຜົວລາວເບິ່ງຄລິບຢູ່ເດີເນາະ ຕຸສິດຢາກຕັ້ງຄຳຖາມ ຖາມລາວແດ່ບາດໜຶ່ງ ແລະຄັນວ່າລາວເປັນລູກຜູ້ຊາຍ ລາວໃຈ ລາວຮັກນາງແດງແທ້ ໃຫ້ລາວປົດບລັອກ ແລະໃຫ້ລາວສົ່ງມາຫາຕຸສິດ ແລະເວົ້າກັນຕົງໆ ວ່າຢາກໃຫ້ຊ່ອຍແບບໃດເນາະ ຕຸສິດຈັ່ງຊ່ອຍຖືກ. ຕຸສິດບໍ່ໄດ້ເຄີຍຄຽດເຄີຍຮ້າຍລາວເລີຍໄດ໋ ບ່າວຍານີ້ພີ່ນ້ອງ. ເມື່ອກ່ອນກໍແຊັດກັນຢູ່ ແລະຕຸສິດຢາກຖາມແບບຕົງໆເນາະ ໂດຍຄວາມຫວັງດີວ່າ ມາຕອນນັ້ນຄິດຫຍັງຢູ່ ຫຼືວ່າມີຄົນເວົ້າຫຍັງກັບເຈົ້າບໍ່ ບ່າວຍາເນາະ ກັບລາວບໍ່ພີ່ນ້ອງ? ເປັນຫຍັງມາແລ້ວກໍບໍ່ໄດ້ຕິດຕໍ່ຫາຂ້ອຍເລີຍ ແລ້ວກໍບໍ່ໄດ້ສົ່ງຂ່າວຄາວອີ່ຫຍັງມາເລີຍ ທັງທີ່ຕອນທີ່ລາວຢູ່ເມກາ ຕອນທີ່ລາວຍັງເອີ້ນຕົວເອງວ່າພໍ່ເນາະ ຍັງບໍ່ໄດ້ວ່າຜົວ ຕອນທີ່ລາວເປັນຫ່ວງ ແລ້ວກໍຮັກນາງແດງ ກໍມີແຕ່ຂ້ອຍ ແລ້ວກໍຊຸມເຂົາ ບ່າວວຽງອີ່ຫຍັງເຂົ້າໄປຫາ ກັບບ່າວພາມີ ກໍຫຼາຍຄົນຢູ່ພີ່ນ້ອງ. ແລ້ວບັດພໍແຕ່ບັດລາວມາລາວນະ ລາວພັດໄປກັບຄົນອື່ນເດ້ພີ່ນ້ອງ. ບ່າວຍານີ້ ລາວພັດໄປກັບຢູທູບກຸ່ມອື່ນ ທັງທີ່ກຸ່ມບໍ່ໄດ້ເຄີຍຊ່ອຍເຫຼືອເມຍລາວ. ບັດເກີດເຫດການແບບນີ້ ເຫດການທີ່ລາວຢູ່ອາເມລິກາ ແຕ່ເມຍລາວມີບັນຫາ ລາວເປັນຫ່ວງເມຍລາວ ລາວພັດສົ່ງມາຫາ. ຖາມວ່າຄຽດແຄ້ນບໍ່? ບໍ່ໄດ້ຄຽດ ກໍຍັງຊ່ອຍ ຢາກຊ່ອຍຢູ່ ອີ່ຕົນນ້ອງແດງ ພຽງແຕ່ຢາກຮູ້ເຫດຜົນ ຕອນທີ່ເຈົ້າມາກັບຕອນທີ່ເຈົ້າເມືອເນາະ ມັນບໍ່ຄືກັນ. ຕອນເຈົ້າມາເປັນຫຍັງ ຕິດຕໍ່ມາບາດໜຶ່ງກໍບໍ່ເຄີຍເລີຍເນາະ. ບໍ່ໄດ້ຢາກໄດ້ໃດເງິນ ບໍ່ໄດ້ຢາກໄດ້ດອກວ່າຊິຄອງຖ້າເອົາເງິນເດີເນາະ ມາແຕ່ເມກາ ບໍ່ເນາະ. ມັນເວົ້າເລື່ອງນ້ຳໃຈພີ່ນ້ອງ ເວົ້າເລື່ອງຄວາມຮັກແພງ. ຖ້າວ່າຄິດເຫັນກັນວ່າ ຄືຕຸສິດນີ້ ຖ້າໃຜຊ່ອຍເມຍຕຸສິດນີ້ ຕຸສິດຈະບໍ່ລືມເດ້ ຈະບໍ່ລືມບຸນຄຸນເພິ່ນ. ບໍ່ໄດ້ວ່າທວງໃດ ເຮົາຕ້ອງມີຈິດໃຕ້ສຳນຶກອັນດີຂອງເຮົາ ສຳລັບຄົນທີ່ຊ່ອຍເຫຼືອເຮົາເນາະ ຄອບຄົວເຮົາ ສຳຄອບຄົວ ແລະ ເມຍເຮົາ. ຖ້າມີໃຜຊ່ອຍເມຍຂ້ອຍນີ້ ຂ້ອຍຈື່ຄືຫຍັງນີ້ເດ້ ຂ້ອຍມີໂອກາດ ຂ້ອຍຍັງຢາກຕອບແທນບຸນຄຸນເຂົາເດ້ ພີ່ນ້ອງເອີຍ. ເອື້ອຍຮັກອ້າຍຮັກຂອງເອື້ອຍຂ້ອຍນີ້ ສົງການບໍ ປີໃໝ່ບໍ ໄດ້ໄປຢ້ຽມເພິ່ນຢູ່ເຮືອນໃດ ຜູກຄໍຕໍ່ແຂນນຳເພິ່ນໃດ ເອົາດອກໄມ້ ເອົາກະເຊົ້າໃດໄປມອບໃຫ້ເພິ່ນ. ມັນເອີ້ນວ່າຄວາມຮັກແພງເຄົາລົບນັບຖືກັນ ແລ້ວກະເຮົາບໍ່ລືມກັນໃນຍາມລຳບາກ ຫຼືວ່າຍາມເຮົາໄດ້ດີ ເຮົາກໍບໍ່ລືມກັນເດີ ບ່າວຍາເດີ ໃຫ້ເຈົ້າຈື່ໄວ້ເນາະ. ໃຫ້ເຈົ້າຈື່ໄວ້ ນີ້ແຫຼະ ຄົນເຮົານະຍັງໄດ້ເພິ່ງພາອາໄສກັນ ບໍ່ແມ່ນວ່າຍາມເດືອດຮ້ອນຢາກເພິ່ງຜູ້ນີ້ ບັດຍາມບໍ່ມີຫຍັງໄປຫາຜູ້ນັ້ນ. ເຈົ້າຕ້ອງເປັນຜູ້ໃຫຍ່ຂຶ້ນກວ່ານີ້ ຕ້ອງໃຫ້ຮອບຄອບຂຶ້ນກວ່ານີ້ເນາະ. ບາດສຸດທ້າຍຄົນທີ່ລາວມາ ລາວໄປຫາຄົນອື່ນ ຄົນທີ່ລາວໄປຫານະ ບໍ່ໄດ້ເຄີຍຊ່ອຍຫຍັງເມຍລາວເລີຍໃດ໋ພີ່ນ້ອງ ບໍ່ໄດ້ເຄີຍຊ່ອຍນ້ອງແດງເລີຍໃດ໋. ອັນນີ້ບໍ່ໄດ້ວ່າຫຍັງດອກ ບໍ່ໄດ້ວ່າສຳລັບຂ້ອຍດອກ ສຳລັບຄືບ່າວວຽງບໍ ບ່າວພາມີບໍ ຈັ່ງຊີ້ ຄົນທີ່ເຄີຍຊ່ອຍເນາະ. ແຮງຊ້ຳບໍ່ໜຳ ບໍ່ໃຫ້ຖ່າຍຄລິບອີກ ບໍ່ໃຫ້ໄປໃກ້ອີກ ກິນດອງຜູກຄໍຕໍ່ແຂນ ບໍ່ຮູ້ອີ່ຫຍັງນຳອີກ ສຸດປັນຍາເລີຍພີ່ນ້ອງເນາະ. ມາມື້ນີ້ລາວຢາກໃຫ້ເຂົ້າໄປຖ່າຍເມຍລາວ. ຕຸສິດພໍຊິຮູ້ມາແວ່ວໆວ່າ ເຫດຜົນທີ່ເປັນຫຍັງລາວຈັ່ງຢາກໃຫ້ເຂົ້າໄປຖ່າຍເມຍລາວ ແລ້ວກະຢາກໃຫ້ເອົານ້ອງແດງມາຢູ່ພີ້ ພີ່ນ້ອງເນາະ. ແຕ່ຍັງຊິບໍ່ເວົ້າ ຍັງຊິບໍ່ເປີດເຜີຍເດີ. ແຕ່ວ່າການທີ່ຊິເອົານ້ອງແດງມາຢູ່ນີ້ຄືນນີ້ ມັນບໍ່ໄດ້ງ່າຍເດີ ບ່າວຍາເດີເນາະ ມັນບໍ່ໄດ້ງ່າຍ. ເພາະວ່າກຳມະສິດນີ້ ທີ່ເຈົ້າໄດ້ມອບໃຫ້ທາງອາວອາເຂົາເຕັມທີ່ແລ້ວ ຕ້ອງໄປຖາມທາງນັ້ນວ່າເຂົາຊິປ່ອຍໃຫ້ມາບໍ່ເນາະ. ແລ້ວກໍຕ້ອງຖາມເມຍເຈົ້າເນາະ ບ່າວຍານີ້ຕ້ອງຖາມນ້ອງແດງເດີ ສິ່ງທີ່ສຳຄັນພີ່ນ້ອງ. ທຸກຄົນຮູ້ຕິນ້ອງແດງ ນິໄສນ້ອງແດງ ຕອນຮ້າຍແນວໜຶ່ງໃດ໋ພີ່ນ້ອງ ນ້ອງແດງ ບັດຕອນເຂົາເວົ້າດີບັດແນວໜຶ່ງໃດ໋. ພໍແຕ່ເວົ້າຍົວະໜ້ອຍໜຶ່ງ ລາວກໍຕາຍໃຈແລ້ວ ນ້ອງແດງນະເນາະ. ເວົ້າຈັ່ງຊີ້ຊະ. ບາດນີ້ຖ້າບ່າວຍານີ້ຢາກໃຫ້ຢູທູບເຂົ້າໄປຊ່ອຍ ຫຼືວ່າເຂົ້າໄປຖ່າຍ ຫຼືວ່າແມ້ກະທັ່ງເຂົ້າໄປເອົາມາພີ້ຍາກ ບໍ່ແມ່ນຍາດຕິພີ່ນ້ອງ. ຂ້ອຍຊິແນະນຳບ່າວຍາຕ້ອງໂທຫາເຂົາ ປ້າບຸນ ປ້າບຸນບໍ ບ່າວຍາບໍ ຖ້າເຈົ້າມີເບີເພິ່ນ ປ້າບຸນ ບ່າວຍາ ແລ້ວກໍບອກເຫດຜົນ ເປັນຫຍັງຈັ່ງຢາກເອົານາງແດງກັບມາຄືນ. ເຈົ້າຕ້ອງບອກເຫດຜົນປ້າລຸງ ນ້ອງພໍ່ເຖົ້າແມ່ເຖົ້າ ຜູ້ຫຼັກຜູ້ໃຫຍ່ເພິ່ນ ພໍເອົາເງິນໃຫ້ເພິ່ນກໍເອົາໃຫ້ ຈ້າງໃຫ້ ໃຫ້ເພິ່ນເອົາມາ ກັບມາ ມີເຫດຜົນແຫຼະເຮີ້ຍ. ໃຫ້ເພິ່ນແຫຼະເທົ່າໃດ 200 300 ຫຼຽນ ມັນກໍເປັນຈຳນວນເງິນ ກໍຢູ່ພີ້ມັນກໍຫຼາຍເນາະ. ຊ່ອຍເພິ່ນກໍຈັ່ງຢາກຊ່ອຍ ອັນນີ້ເວົ້າຕົງໆເດ້. ເອົາໄປຢູ່ພຸ້ນແລ້ວ ເຂົາກໍບໍ່ມີສິດແຫຼະທາງພີ້. ກັບອີກຢ່າງ ນອກຈາກກໍລະນີວ່າເມຍເຈົ້ານ້ອງແດງຢູ່ພຸ້ນບໍ່ຄັກແຫຼະ ບໍ່ມ່ວນແຫຼະ ອຶດອັດໃຈແຫຼະ ບໍ່ມີຄວາມສຸກແຫຼະ ຢາກມາຢູ່ພີ້ກໍມາໄດ້ ຄັນໂຕນ້ອງແດງຢາກມາເອງ. ຂ້ອຍໄປເອົາກໍໄດ້ ຄັນວ່າສຳລັບນ້ອງແດງຢາກມາເອງໄດ໋ ຂ້ອຍໄປກັບພໍ່ບ້ານບ້ານໂນນຍາງກໍໄດ້ ເພາະວ່າໃນໃບສັນຍານັ້ນກໍ ຫຼືວ່າລົມກັນໃນຄລິບກໍຍັງມີຢູ່ ຄລິບເກົ່າເນາະ ຄລິບເອົາອາລາວມາເອົານະ. ມື້ໃດມື້ໜຶ່ງທີ່ນ້ອງແດງຢາກກັບມາ ໃນໃບສັນຍາຕົວນັ້ນກໍຍັງກັບມາໄດ້ ໃນຄລິບຕົວນັ້ນ ນ້ອງແດງກໍມາໄດ້ ບໍ່ມີໃຜທີ່ສາມາດຫ້າມໄດ້ເນາະ. ພໍ່ບ້ານເປັນຄົນເວົ້າເອງນະ ຕອນນັ້ນ ໄປເອົາກັບລາວໂລດກໍຍັງໄດ້ເນາະ. ແລະບັດນີ້ ບ່າວຍາຕ້ອງ ຂ້ອຍແນະນຳເນາະ ແນະນຳບ່າວຍາກັບບ່າວຍາໃຫ້ໂທຫານ້ອງແດງເນາະ ກັບອາວກັບອາ ກັບຍາດຕິພີ່ນ້ອງໃຫ້ຖືກຕ້ອງກັນ ກ່ອນຈະໃຫ້ຢູທູບເຂົ້າໄປ ມັນຈັ່ງບໍ່ມີບັນຫາກັນ ແລະໃຫ້ຖາມອາວກັບອານ້ອງແດງເນາະ ໃຫ້ບ່າວຍາຖາມວ່າ ເຂົາຊິອະນຸຍາດໃຫ້ຢູທູບຖ່າຍບໍ່ ເທົ່ານັ້ນເນາະ. ໃນໂຕນ້ອງແດງເດ້ເນາະ ໃນຕອນນີ້ສະພາບຈິດໃຈລາວເປັນຈັ່ງໃດ ເຮົາກໍບໍ່ຈັກເດ້ພີ່ນ້ອງ. ມັນບໍ່ແມ່ນ ມັນເປັນປີ ປີປາຍແລ້ວບໍ່ ທີ່ບໍ່ໄດ້ພໍ້ລາວເນາະ ມັນຫຼາຍອັນຫຼາຍຢ່າງເນາະ. ເອົາ ເພາະສະນັ້ນແລ້ວກະ ຖ້າວ່າຖ້າເປັນໄປໄດ້ກະ ບ່າວຍານີ້ລາວກໍມີສິດຢູ່ເດ້ ເພາະວ່າລາວເປັນຜົວເດ້ພີ່ນ້ອງ. ລາວກໍມີສິດທີ່ຈະເອົານ້ອງແດງມາຢູ່ພີ້ຢູ່ ຖ້າວ່າລາວມາໄດ້. ແລະ ຢາກຖາມວ່າລາວນີ້ແຕ່ງຂໍກັບນ້ອງແດງແບບໃດຫັ້ນແຫຼະ. ຖາມຕັ້ງແຕ່ລາວມາພຸ້ນແຫຼະ. ອັນຖາມນີ້ວ່າເຮັດຖືກຕ້ອງຄັກແນ່ບໍ່? ຖ້າບໍ່ຖືກຕ້ອງ ເຈົ້ານີ້ກໍຊິບໍ່ມີສິດເອົາລາວມາຄືເກົ່າ ເພາະວ່າສິດຢູ່ນຳທາງນັ້ນ. ນອກຈາກວ່ານາງແດງນີ້ຮັກເຈົ້າ ຟັງຄວາມເຈົ້າແຫຼະ ບໍ່ມີບຸກຄົນໃດຫ້າມໄດ້. ນ້ອງແດງລາວຢາກມາກໍມາໄດ້ເດີເນາະ. ກະຖືວ່າໃຫ້ຄຳແນະນຳແບບນັ້ນພີ່ນ້ອງ ສຳລັບຄລິບນີ້ກ່ຽວກັບຜົວນ້ອງແດງເນາະ. ກະຂອບບຸນຂອບຄຸນອີ່ແມ່ນຳເດີເນາະ ທີ່ເປັນສະພານສື່ສົ່ງຂໍ້ຄວາມມາຫາກ່ຽວກັບນ້ອງແດງພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ຕຸສິດກະຊິໄດ້ຂໍຈົບຄລິບ ເພາະວ່າມັນເດິກແລ້ວພີ່ນ້ອງເນາະ. ຂໍລາໄປກ່ອນເດີພີ່ນ້ອງ. ຈັ່ງໃດກໍຄອມເມັນເຂົ້າມາເດີພີ່ນ້ອງ. ຢູ່ດີມີແຮງ. ຊິໄດ້ກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.